ພິທີປະກາດເມືອງທ່າພະບາດເປັນເມືອງສາມັກຄີປອງດອງ ໄດ້ຈັດຂຶ້ນໃນວັນທີ 13 ສິງຫາ 2019 ຢູ່ທີ່ເດີ່ນວັດພະບາດໂພນຊັນ ເມືອງທ່າພະບາດ ແຂວງບໍລິຄຳໄຊ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີທ່ານປະທານແນວລາວສ້າງຊາດແຂວງ, ເຈົ້າເມືອງທ່າພະບາດ, ແຂກຖືກເຊີນຈາກເມືອງອ້ອມຂ້າງ ແລະ ມວນຊົນຊາວເມືອງທ່າພະບາດເຂົ້າຮ່ວມ. ທ່ານປະລິນຍາເອກ ດວງຕາ ມໍລະຄາສຸກ ເຈົ້າເມືອງທ່າພະບາດ ໄດ້ລາຍງານວ່າ ເມືອງທ່າພະບາດປະກອບດ້ວຍ 26 ບ້ານ, ມີພົນລະເມືອງ 29,203 ຄົນ, ຍິງ 14,672 ຄົນ, ຜ່ານການຈັດຕັ້ງປະຕິບັດຄາດໝາຍສູ້ຊົນກ່ຽວກັບການສ້າງບ້ານ ແລະ ຄອບຄົວສາມັກຄີປອງດອງ ເລີ່ມແຕ່ປີ 2017 ເປັນຕົ້ນມາ. ເຖິງປັດຈຸບັນເຫັນວ່າປະຊາຊົນບັນດາເຜົ່າທົ່ວເມືອງທ່າພະບາດໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ເຫັນໄດ້ຄວາມສຳຄັນຂອງການສ້າງຄວາມສາມັກຄີປອງດອງໃນທົ່ວປວງຊົນ ແລະ ເປັນຈຸດໝາຍປາຍທາງຂອງການສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ເມືອງທ່າພະບາດເປັນເມືອງໜຶ່ງໃນຈຳນວນເຈັດເມືອງຂອງແຂວງບໍລິຄຳໄຊ, ຊຶ່ງມີທີ່ຕັ້ງຍຸດທະສາດທີ່ສຳຄັນ, ເປັນເມືອງລຽບແຄມນ້ຳຂອງຕິດກັບລາຊະອານາຈັກໄທ, ເປັນປະຕູເຂົ້າອອກນະຄອນຫຼວງວຽງຈັນ ແລະ ເປັນເມືອງອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດຫຼາກຫຼາຍ, ມີພູຜາປ່າໄມ້, ແມ່ນ້ຳລຳເຊທີ່ສຳຄັນຫຼາຍສາຍ ທີ່ເປັນເງື່ອນໄຂ ແລະ ທ່າແຮງໃຫ້ແກ່ການພັດທະນາເສດຖະກິດສັງຄົມຂອງເມືອງ, ໂດຍສະເພາະແມ່ນທ່າແຮງທາງດ້ານການທ່ອງທ່ຽວທຳມະຊາດ, ວັດທະນະທຳ, ເປັນເມືອງຮາບພຽງເໝາະສົມແກ່ການຜະລິດກະສິກຳເປັນສິນຄ້າ, ມີເສັ້ນທາງຫຼວງແຫ່ງຊາດ 13 ແຕ່ເໜືອຮອດໃຕ້, ປະກອບມີ 26 ບ້ານ, ມີພົນລະເມືອງ 29,203 ຄົນ, ຍິງ 14,672 ຄົນ, ເປັນເມືອງທີ່ມີຄວາມສະຫງົບໜັກແໜ້ນ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບສະເລ່ຍ 7.2% ຕໍ່ປີ, ມູນຄ່າການຜະລິດຕະພັນ GDP ບັນລຸເອົາ 615 ຕື້, ສະເລ່ຍລາຍຮັບຕໍ່ຫົວຄົນ 2,481 ໂດລາຕໍ່ຄົນຕໍ່ປີ. ປະກາດເປັນເມືອງພົ້ນຄວາມທຸກຍາກເປັນເມືອງທີໜຶ່ງຂອງແຂວງບໍລິຄຳໄຊ, ມີຄອບຄົວທັງໝົດ 5,381 ຄອບຄົວ, ຄອບຄົວພົ້ນທຸກ 5,378 ຄອບຄົວ, ກວມເອົາ 99.94%, ຄອບຄົວຍັງບໍ່ທັນພົ້ນທຸກສາມຄອບຄົວ, ມີເນື້ອທີ່ນາທັງໝົດ 3,555 ເຮັກຕາ, ຜົນຜະລິດເຂົ້າສະເລ່ຍປີ 2018 6,144 ໂຕນ, ສະເລ່ຍເຂົ້າເປືອກໄດ້ 211 ກິໂລຕໍ່ຄົນຕໍ່ປີ. ສາເຫດທີ່ພາໃຫ້ຫຼຸດຜົນກະທົບນ້ຳຖ້ວມໃນປີຜ່ານມາ ຖ້ວມເນື້ອທີ່ນາ 2,555 ເຮັກຕາ. ທຸກບ້ານມີເສັ້ນທາງຄົມມະນາຄົມເຂົ້າເຖິງ ແລະ ທ່ຽວໄດ້ສອງລະດູ. ພິເສດແມ່ນໄດ້ຊຸກຍູ້ໃຫ້ປະຊາຊົນກໍ່ສ້າງເສັ້ນທາງເບຕົງດ້ວຍທຶນຂອງຕົນເອງ ມີລວງຍາວ 7 ກິໂລແມັດ, ມູນຄ່າ 1,556 ລ້ານກວ່າກີບ. ຄອບຄົວໄດ້ຊົມໃຊ້ໄຟຟ້າຖາວອນກວມເອົາ 100%. ໄດ້ປະກາດເປັນເມືອງຈົບຊັ້ນມັດທະຍົມຕົ້ນບຳລຸງປີ 2015, ຮັບຮອງເປັນເມືອງສາທາລະນະສຸກແບບຢ່າງ ແລະ ຄອບຄົວນຳໃຊ້ວິດຖ່າຍ 100%. ເປັນເມືອງທີໜຶ່ງຂອງແຂວງບໍລິຄຳໄຊ, ມີແຫຼ່ງທ່ອງທ່ຽວທຳມະຊາດ 18 ແຫ່ງ ແລະ ວັດທະນະທຳເຈັດແຫ່ງ. ມີນັກທ່ອງທ່ຽວທັງໝົດ 153,507 ຄົນ, ໃນນັ້ນຄົນຕ່າງປະເທດ 5,112 ຄົນ, ສ້າງລາຍຮັບໄດ້ 166 ລ້ານກວ່າກີບ. ຜົນເດັ່ນແມ່ນກິດຈະກຳເບິ່ງບັ້ງໄຟພະຍານາກເຂດພະບາດໂພນຊັນ. ມາຮອດປັດຈຸບັນ ທົ່ວເມືອງທ່າພະບາດມີຄອບຄົວປອງດອງຈຳນວນ 4,898 ຄອບຄົວ, ບ້ານສາມັກຄີປອງດອງຈຳນວນ 26 ບ້ານ ເທົ່າກັບ 100%. ເຊີນບັນດາທ່ານເນາະ. ເຈົ້າ ຂໍຊົມເຊີຍ. ພວກເຮົາກໍໄດ້ຈັດຕັ້ງປະຕິບັດປຸກລະດົມຂະບວນການຊາວເມືອງທ່າພະບາດ ເພື່ອສ້າງຂະບວນການສ້າງຄອບຄົວ ແລະ ບ້ານສາມັກຄີທົ່ວເມືອງທ່າພະບາດຂອງພວກເຮົາ. ໃນໄລຍະຜ່ານມາ ພວກເຮົາຈັດຕັ້ງປະຕິບັດຕາມສີ່ມາດຕະຖານຂອງຄອບຄົວ ແລະ ຫ້າມາດຕະຖານຂອງບ້ານ ຄື ໜຶ່ງ ສະມາຊິກໃນຄອບຄົວ ຜົວເມຍລູກເຕົ້າ ມີຄວາມສາມັກຄີປອງດອງ ຊ່ວຍເຫຼືອຊຶ່ງກັນແລະກັນ. ສອງ ສະມາຊິກໃນຄອບຄົວມີຄວາມຕື່ນຕົວທາງດ້ານການເມືອງ. ສາມ, ສະມາຊິກໃນຄອບຄົວມີການປົກປັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ. ສີ່, ໃນການສະມາຊິກຄອບຄົວມີໃນການດຳລົງຊີວິດປອດໃສ ເຂັ້ມແຂງ ໜັກແໜ້ນ, ມີການພັດທະນາຄອບຊີວິດການເປັນຢູ່ ມີການປ່ຽນແປງດີຂຶ້ນເປັນກ້າວໆ. ອັນນັ້ນແມ່ນມາດຕະຖານຂອງຄອບຄົວ. ສອງ, ມາດຕະຖານຂອງບ້ານ ມີຫ້າມາດຕະຖານ. ໜຶ່ງ, ຄອບຄົວຢູ່ພາຍໃນບ້ານມີຄວາມສາມັກຄີຊ່ອຍເຫຼືອຊຶ່ງກັນແລະກັນ. ສອງ, ຄອບຄົວ ແຕ່ລະຄອບຄົວພາຍໃນບ້ານມີຄວາມຕື່ນຕົວເຂົ້າຮ່ວມໃນການເຊື່ອມຊຶມເອກະສານ. ສາມ, ແຕ່ລະຄອບຄົວພາຍໃນບ້ານມີຄວາມຕື່ນຕົວໃນການຮັກສາວັດທະນະທຳອັນດີງາມຂອງຊາດ. ສີ່, ແຕ່ລະຄອບຄົວດຳລົງຊີວິດປອດໃສ ເຂັ້ມແຂງ ໜັກແໜ້ນ, ຊີວິດການເປັນຢູ່ມີຄວາມການພັດທະນາ, ມີການແກ້ໄຂຊີວິດການເປັນຢູ່ດີຂຶ້ນ, ກາຍເປັນຄອບຄົວພົ້ນທຸກ. ຫ້າ, ລະບົບການຈັດຕັ້ງກໍຄືອຳນາດການປົກຄອງບ້ານມີຄວາມເຂັ້ມແຂງ, ອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນແຕ່ລະບ້ານ ຈັດຕັ້ງປະຕິບັດພາລະບົດບາດສິດໜ້າທີ່ຂອງຕົນເອງໄດ້ຕາມພາລະບົດບາດສິດໜ້າທີ່ຂອງແຕ່ລະອົງການຈັດຕັ້ງ. ອັນນີ້ແມ່ນມາດຕະຖານຂອງບ້ານ ແລະ ຄອບຄົວ. ດັ່ງຊັ້ນ ເວລາພວກເຮົາຈັດຕັ້ງປະຕິບັດໄດ້ ຜົນໄດ້ຮັບ ສຳລັບຄອບຄົວ ພວກເຮົາຈັດຕັ້ງປະຕິບັດຜ່ານການປະເມີນໄດ້ 92% ຂອງຄອບຄົວທັງໝົດ. ສຳລັບບ້ານ ພວກເຮົາຈັດຕັ້ງປະຕິບັດໃນການປະເມີນຢູ່ໃນປີ 2018 ໄດ້ 26 ບ້ານ ໄດ້ 100%.